ສະບາຍດີທຸກຄົນ, ມື້ນີ້ເຮົາຢູ່ກັນທີ່ສູນທັກສະສີມືແຮງງານລາວເກົາຫຼີເນາະ. ມື້ນີ້ເຮົາກະມາຮຽນວັດທະນະທຳກ່ອນຈະໄປເກົາຫຼີເນາະ, ເປັນມື້ສຸດທ້າຍ. ເຮົາຈະມາສຳພາດຄົນໃນຫ້ອງເບິ່ງວ່າແຕ່ລະຄົນເປັນແນວໃດ. ແລກເລີຍ ສາວງາມໃນຫ້ອງເນາະ. ສະບາຍດີ ຊື່ຫຍັງ? ຊື່ນົກ. ນົກເສັງຜ່ານຈັກປີລະ? ໄດ້ປີໜຶ່ງ. ປີໜຶ່ງ. ຮຽນຢູ່ໃສ? ຮຽນຢູ່ສະຫວັນ. ຮຽນຢູ່ສະຫວັນ. ບໍ່ແມ່ນ ຮຽນຢູ່ວຽງເນາະ ແຕ່ວ່າບໍລິສັດສະຫວັນ. ແມ່ນ. ໂອເຄ. ອັນນີ້ເຮົາຖືກເລືອກນີ້ ເຮົາໄປໂຮງງານໃດ? ໂຮງງານພລາສຕິກ. ໂຮງງານພລາສຕິກ. ໂດຍ. ໂອເຄ. ແລ້ວເງິນເດືອນນີ້ເຂົາໃຫ້ເທົ່າໃດ? ເລີ່ມຕົ້ນ 2 ລ້ານປາຍ. 2 ລ້ານປາຍ. ແລ້ວເຮົາຮູ້ແລ້ວບໍ່ວ່າເຮົາມີໝູ່ໄປນຳບໍ່? ຍັງບໍ່ຮູ້ເທື່ອ. ແຕ່ລຸ້ນພຸ້ນເນາະ. ໂດຍ. ແລ້ວມື້ບິນຮູ້ແລ້ວບໍ່? ຍັງເທື່ອ ຖ້າວີຊາອອກກ່ອນ. ເຮົາຮຽນທັກສະເປັນແນວໃດ? ຄ່ອນຂ້າງຍາກໜ້ອຍໜຶ່ງ. ຄ່ອນຂ້າງຍາກ. ແລ້ວຫຼັງຈາກທີ່ວ່າເຮົາຮຽນຈົບແລ້ວກະເສັງຜ່ານແລ້ວ ເຮົາໄດ້ມີການທວນຄືນບໍ່? ບໍ່. ບໍ່ເລີຍ. ແມ່ນມາຮຽນຄືນນີ້ເນາະ. ໂດຍ. ໂອເຄ ຂອບໃຈ. ສະບາຍດີ. ສະບາຍດີ. ຊື່ຫຍັງເນາະ? ປໍເຮີ. ປໍເຮີ. ໂດຍ. ປໍເຮີເສັງຜ່ານຊຸດໃດ? ຊຸດທີ 31. 31. ໂດຍ. ອໍ ອັນນີ້ເຮົາເສັງໄປໂຕໃດ? ໄປອຸດສາຫະກຳ. ອຸດສາຫະກຳ. ໂດຍ. ຄືໂຮງງານໃດນີ້? ໂຮງງານຜະລິດແກ້ວເນາະ. ຜະລິດແກ້ວ. ໂດຍ. ໂອເຄ ຢູ່ແຂວງໃດ? ຢູ່ກຽງກີໂດເນາະ. ກຽງກີໂດ. ອໍ ແຂວງດຽວກັນ. ໂດຍ. ໂອເຄ ແລ້ວກໍເມືອງໂຄຍົງຊີ. ໂຄຍົງຊີ. ອໍ ແລ້ວອັນນີ້ເຮົາຮູ້ບໍ່ວ່າເຮົາໄປນຳກັນຈັກຄົນ? ມີໝູ່ ໄປສອງຄົນ. ສອງຄົນ. ໂດຍ. ເຄີຍເຫັນກັນແລ້ວແມ່ນບໍ່? ເຫັນແລ້ວ. 안녕하세요. ຊື່ຫຍັງເນາະ? 제 이름은 감흐안입니다. ພາສາລາວກໍໄດ້ເນາະ ດຽວເຂົາເຈົ້າຊິຟັງບໍ່. ຂ້າພະເຈົ້າເອງ ຫຼືວ່າຂ້ອຍເອງເນາະ ຊື່ທ້າວຄຳເຮືອນ ມາຈາກຫຼວງພະບາງ. ຫຼວງພະບາງ. ໂດຍ. ໂອເຄ ອັນນີ້ເຮົາເສັງຜ່ານຊຸດໃດ ຄຳເຮືອນ? ເຮົາເອງເສັງຜ່ານຊຸດ 31. 31. ແມ່ນ. ເຮົາໄປໂຮງງານໃດນີ້? ໄດ້ຢູ່ໂຮງງານຜະລິດແກ້ວ. ໂຮງງານຜະລິດແກ້ວ. ແມ່ນ. ອໍ ໂຮງງານດຽວກັນເນາະ. ແມ່ນໆ. ໂອເຄ. ແລ້ວອັນນີ້ເຮົາຮຽນພາສານີ້ ເຮົາກຽມຈັກເດືອນ ກວ່າເຮົາຈະເສັງຜ່ານ? ສຳລັບຕົວເຮົາເອງລະແມ່ນ 3 ເດືອນເນາະ. 3 ເດືອນ. ເຂົາວ່າເທີມໜຶ່ງ ເສັງເທີມໜຶ່ງແລ້ວກໍຜ່ານ. ຫຼັງຈາກເສັງຜ່ານເດ ເຮົາໄດ້ມີການຮຽນພາສາຄືນອີກບໍ່ ຫຼືວ່າເຮົາເຮັດວຽກລໍເລີຍ? ກະບາງມື້ກະໄດ້ເບິ່ງ ໄດ້ຮຽນທາງອອນລາຍ ທາງໂທລະສັບຫັ້ນເນາະ ແລ້ວກະເຮັດວຽກໄປນຳ ຮຽນໄປນຳ ເພື່ອວ່າຊິໄດ້ທົບທວນບົດຮຽນບໍ່ໃຫ້ລືມ. ອໍ ຖືວ່າເນາະ ຢູ່ໃນຫ້ອງຖືວ່າຈຳຄຳສັບໄດ້ຫຼາຍເລີຍ. ແມ່ນໆ. ຕໍ່ໄປເນາະ ສາວໆ ຂ້າງໜ້າແດ່ ຜູ້ໃດເນາະ? ຜູ້ນີ້. ເອົາລາວກໍໄດ້. ສະບາຍດີ ຊື່ຫຍັງເນາະ? ຊື່ແປ້ງ. ຊື່ແປ້ງ. ເຮົາຮຽນຊຸດໃດ? ເຮົາເສັງຜ່ານຊຸດໃດ? ຊຸດທີ 26 ພຸ້ນນະ. ຊຸດ 26. ແມ່ນ. ຊຸດທີ 26 ສະແດງວ່າຊື່ເຮົາກໍເຄີຍອອກຈາກລະບົບເທື່ອໜຶ່ງແລ້ວແມ່ນບໍ່? ແມ່ນ. ອໍ ແລ້ວເຮົາໄປຕໍ່. ແມ່ນ. ແລ້ວເຮົາໄປຕໍ່ນີ້ໃຊ້ເວລາດົນບໍ່ ເພິ່ນຈຶ່ງເອົາຊື່ເຮົາເຂົ້າໃນລະບົບ? ກໍບໍ່ດົນ ເຂົາຕໍ່ອັດຕະໂນມັດເລີຍ ເຂົາທາງສູນ. ຊ່ວງນັ້ນຖືວ່າຄົນບໍ່ຫຼາຍແມ່ນບໍ່? ແມ່ນ. ແຕ່ວ່າຖ້າຊຸດທີ 26 ກໍຈະເປັນຊຸດທີ່ຍັງບໍ່ມີເສັງທັກສະແມ່ນບໍ່? ມີເສັງທັກສະ ມີບໍ່? ເສັງປີ 2023. ຄິດວ່າແບບບໍ່ມີເສັງທັກສະຊ່ວງນັ້ນ ເພາະວ່າມັນຈະມີຊຸດໜຶ່ງທີ່ມັນບໍ່ມີທັກສະ. ແລ້ວນີ້ເຮົາເສັງຜ່ານນີ້ ເຮົາໄດ້ຄະແນນເທົ່າໃດນີ້? 130. ໂອ້ ຖືວ່າເກັ່ງເນາະ 130 ເລີຍ. ແລ້ວເສັງ ແລ້ວເຮົາຮຽນດົນແບບນີ້ ແລ້ວຫຼັງຈາກລະຫວ່າງລໍນີ້ນະ ເຮົາມີການຮຽນແບບພາສາອີ່ຫຍັງບໍ່? ກໍມີຮຽນນຳຕາມຢູທູບ ຕາມອີ່ຫຍັງ. ອໍ ຖືວ່າຍັງຈຳຄຳສັບໄດ້ຢູ່ເນາະ ບໍ່ ຖິ້ມເນາະ ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ແລ້ວເຮົາໄປນີ້ ເຮົາໄປໂຮງງານໃດ? ໄປໂຮງງານໄກ່. ໂຮງງານໄກ່. ແມ່ນ. ອັນນີ້ຈະເປັນອຸດສາຫະກຳບໍ່ ຫຼືວ່າເປັນກະສິກຳ? ອຸດສາຫະກຳ. ອຸດສາຫະກຳ. ພວກແພັກໄຂ່ໃສ່ ແມ່ນ ແພັກໄກ່ ຕັດ ແລ້ວກໍຊິ້ນສ່ວນອີ່ຫຍັງ ແຍກຊິ້ນສ່ວນ. ແລ້ວເຮົາມີໝູ່ໄປນຳບໍ່ນີ້? ມີສອງຄົນ. ສອງຄົນ ຮຽນຫ້ອງດຽວກັນບໍ່? ນີ້ຫ້ອງດຽວກັນ ລາວບໍ່ຢູ່ລະ. ໂອເຄ ຂອບໃຈ. ສະບາຍດີ. ສະບາຍດີ ຊື່ຫຍັງເນາະ? ຊື່ໂນ. ໂນ. ໂດຍ. ອັນນີ້ມາແຕ່ແຂວງໃດ? ສະຫວັນນະເຂດເຈົ້າ. ສະຫວັນນະເຂດ ໂອ້ ມາໄກຢູ່ເນາະ. ແມ່ນ ໄກເຕີບ. ອັນນີ້ເຮົາຮຽນຢູ່ສູນໃດກັນເຈົ້າ? ຢູ່ສູນນີ້ເລີຍ ຢູ່ສູນນີ້ເລີຍ. ແມ່ນ. ເສັງຜ່ານຊຸດໃດ? 31 ເຈົ້າ. 31. ໂດຍ. ເຮົາເສັງໄປຕົວໃດນີ້? ອຸດສາຫະກຳ. ອຸດສາຫະກຳ. ແມ່ນ. ຖືກໂຮງງານໃດ? ຖືກຢູ່ກ່ຽວກັບອາຫານທະເລເຈົ້າ. ອາຫານທະເລ. ແມ່ນ ແຕ່ຍັງບໍ່ຮູ້ວ່າໜ້າວຽກມັນຊິເປັນແນວໃດ ຕ້ອງໄປເບິ່ງຕົວຈິງ. ໂອເຄ ແລ້ວເຮົາຢູ່ແຂວງໃດນີ້ ທີ່ໄປນີ້? ຢູ່ຈົນລານຳໂດເຈົ້າ. ແມ່ນ. ມີໝູ່ໄປນຳບໍ່ນີ້? ໄປຄົນດຽວເລີຍ. ໄປຄົນດຽວເລີຍ ຫຼືວ່າຍັງບໍ່ຮູ້ວ່າ? ແມ່ນ ຍັງບໍ່ຮູ້ເທື່ອວ່າໃນໂຮງງານມັນມີຄົນລາວຫຼືບໍ່. ແລ້ວມື້ບິນເຮົາອອກແລ້ວບໍ່ນີ້? ຍັງ ຍັງເທື່ອ. ຍັງ. ແມ່ນ. ແຕ່ວ່າຕິດຕາມໃນເວັບໄຊຢູ່. ແມ່ນ. ມີແຕ່ລໍຖ້າ. ເພິ່ນ ອັນນີ້ຖາມແດ່ເນາະ ໂຮງງານນີ້ເພິ່ນໃຫ້ເງິນເດືອນ? ເລີ່ມຕົ້ນແມ່ນ 2,400,000. 2,400,000. ແມ່ນ ແຕ່ບໍ່ຮູ້ວ່າເຮົາຊິໄດ້ຕາມສັນຍາຫຼືບໍ່ ຕ້ອງໄປເບິ່ງຕົວຈິງເລີຍ ເພາະວ່າມັນບໍ່ແນ່ໃຈ. ຖືວ່າໄດ້ຫຼາຍກວ່າໝູ່ຕິນີ້ ເພາະວ່າບາງຄົນຍັງໄດ້ເປັນສັນຍາເກົ່າເນາະ ກໍຄືເຣດມັນຈະຢູ່ 2,090,000 ບາງຄົນກໍ 2,100,000 ກວ່າ. ແຕ່ມັນ ຂໍ້ເສຍມັນກະໜ້າຈະມີຫຼາຍ ເພາະວ່າມັນບໍ່ມີຫ້ອງພັກ ແລ້ວກະບໍ່ໄດ້ລ້ຽງເຂົ້າ. ເຮົາໜ້າຈະໃຊ້ຈ່າຍເອງຫັ້ນນະ. ແຕ່ວ່າໂຮງງານທີ່ເຮົາຊິໄປນີ້ ພໍຮູ້ບໍ່ວ່າມີລຸ້ນອ້າຍລຸ້ນເອື້ອຍຫຍັງເພິ່ນມີຢູ່ພຸ້ນບໍ່? ແມ່ນ ມີ ເພາະວ່າມີໝູ່ຢູ່ຄົນໜຶ່ງ ແຕ່ບໍ່ໄດ້ຢູ່ໂຮງງານດຽວກັນ. ແຕ່ວ່າຢູ່ແຖວໆໃກ້ໆກັນແມ່ນບໍ່? ແມ່ນ. ໂອເຄ. ບໍ່ໄຫວ ນີ້ຊິຫຼັບນະ. ດົມ ດົມກາແຟ ໜ້ອຍໜຶ່ງ ໜ້ອຍໜຶ່ງ. ສະບາຍດີ ຊື່ຫຍັງເນາະ? ສະບາຍດີ ຊື່ບຸນມີ. ຊື່ບຸນມີ. ບຸນມີນີ້ມາແຕ່ແຂວງໃດ? ມາແຕ່ຈຳປາສັກ. ຈຳປາສັກ. ເອີ ຈຳປາສັກກໍຫຼາຍຢູ່ເດ້ເນາະ ໜຶ່ງກໍຢູ່ຈຳປາສັກ. ຕອນນີ້ເຮົາຮຽນຢູ່ສູນໃດ? ຈະຮຽນຢູ່ສອງສູນ ກໍຄືສູນພາສາເກົາຫຼີເຮົານີ້ ແລ້ວກໍສູນເຮັດໄຮ່. ອໍ ແຕ່ວ່າເຮົາເສັງຜ່ານນີ້ຍ້ອນສູນເຮັດໄຮ່ແມ່ນບໍ່? ເພາະວ່າເຫັນວ່າສູນນັ້ນເພິ່ນສອນດີເດ້. ແມ່ນໆໆ ເຮັດໄຮ່ນີ້ກໍສອນດີ ຕິວດີ ຕິວກ່ຽວກັບການເສັງເລີຍ. ແລ້ວເຮົາເສັງຜ່ານຊຸດໃດຕອນນີ້? ເສັງຜ່ານຊຸດທີ 30. 30 ຊຸດດຽວກັບຂ້ອຍ. ເຮົາເສັງໄປໂຮງງານໃດ? ແບບອຸດສາຫະກຳ ຫຼືວ່າແບບກະເສດ? ໄປອຸດສາຫະກຳ. ອຸດສາຫະກຳ ເຮັດໂຮງງານໃດນີ້? ໂຮງງານ ເຮົາບໍ່ຈື່ ບໍ່ຈື່ໂຮງງານເລີຍ. ໂຮງງານບໍ່ຈື່. ຊັ້ນຈື່ແຂວງບໍ່? ແຂວງກໍບໍ່ຈື່ຄືກັນ ເພາະວ່າສຸ່ມໄປເລີຍນະ ແບບໄປ ເພິ່ນຈະມີແບບສົ່ງສັນຍາແຮງງານ. ແມ່ນໆໆ ແຕ່ວ່າ ຈຳບໍ່ໄດ້ເນາະ. ຈຳບໍ່ໄດ້ ຈື່ບໍ່ໄດ້ເລີຍແຫຼະ. ແລ້ວພໍຮູ້ບໍ່ວ່າເຮົາມີໝູ່ໄປນຳກັນຈັກຄົນ? ບໍ່ຮູ້ເລີຍ ມີແຕ່ວ່າ ໃນກຸ່ມເພິ່ນບໍ່ຕອບ ແຊັດເລີຍ. ແມ່ນ ແຊັດໃນກຸ່ມກໍບໍ່ຕອບ ບໍ່ມີຜູ້ໃດຕອບເລີຍ. ແຕ່ລຸ້ນອີກອັນໜຶ່ງເນາະ. ແມ່ນ ໄປລຸ້ນເອົາ. ອາດຈະໄດ້ບໍ່ແມ່ນໝູ່ຄົນລາວ ກໍຈະໄດ້ຄົນຕ່າງປະເທດ. ໂອ້ ແຕ່ວ່າພາສາເຮົາກໍພໍໄດ້ຢູ່ຕິ? ອໍ ພາສານີ້ຍອມເດີ. ພາສານີ້ຍອມເດີ. ໝາຍເຖິງພາສາລາວເຮົາ ຫຼືວ່າ ພາສາລາວ ເອົາພາສາເກົາຫຼີ. ແລ້ວອັງກິດເດ? ອັງກິດນີ້ແຮງແລ້ວ. ອັງກິດລຽບໄດ້ຢູ່. ອັງກິດນີ້ກໍບໍ່ປານໃດ. ເບິ່ງຊົງຄືຈະແບບໄປຮຽນວຽດອີ່ຫຍັງເດ ຄືຈະໄດ້ວຽດເນາະ. ໂອເຄ ໂອເຄ ຂອບໃຈ. ຂອບໃຈ. ສະບາຍດີ. ສະບາຍດີ ສະບາຍດີ. ຊື່ຫຍັງເນາະ? ຊື່ເຊັງ. ເຊັງ. ອັນນີ້ອ້າຍເປັນຄົນແຂວງໃດ? ແຂວງບໍ່ແກ້ວ. ບໍ່ແກ້ວ. ໂອ້ ມາໄກເລີຍ. ມາແຕ່ໄກເລີຍເດ້. ເຮົາຮຽນຢູ່ບໍ່ແກ້ວ ຫຼືວ່າຈັ່ງໃດ? ຮຽນຢູ່ສູນຮິດສະໄລເດ້. ອໍ ສູນຮິດສະໄລ. ສະແດງວ່າເຮົາມາເຮັດວຽກອີ່ຫຍັງຢູ່ວຽງພີ້ແມ່ນບໍ່? ແລ້ວເຮົາກໍໄປຮຽນ ຫຼືວ່າຈັ່ງໃດ? ຫຼືວ່າຕັ້ງລົງມາຮຽນພາສາເລີຍ? ຕັ້ງໃຈລົງມາຮຽນພາສາ ແລ້ວກໍຫຼັງຈາກເສັງໄປແລ້ວກໍຫາວຽກເຮັດ ຫາວຽກເຮັດລໍຖ້ານີ້ແຫຼະ ຈົນໄດ້ເລືອກນີ້ ຈົນໄດ້ຖືກເລືອກ. ລະຫວ່າງລໍນີ້ເຮົາເຮັດວຽກຢູ່ແຖວໃດ? ລະຫວ່າງລໍນີ້ບໍ? ແມ່ນ. ລະຫວ່າງລໍນີ້ກໍເຮັດວຽກກັບອົງການ ເຮັດວຽກກັບອົງການຈັດຕັ້ງສາກົນ. ເປັນອົງການຈັດຕັ້ງສາກົນ. ຖືວ່າຢູ່ວຽງນີ້ເລີຍແມ່ນບໍ່? ແມ່ນໆ ຢູ່ວຽງນີ້ ກໍເຮັດມາໄດ້ 4 ເດືອນ. ແລ້ວອ້າຍເສັງຊຸດໃດນີ້? ເສັງຊຸດລ່າສຸດນີ້ແຫຼະ 32 ຊຸດ 32 ນີ້. ອໍ 32 ໂອ້ ໄດ້ໄປໄວກວ່າໝູ່ເລີຍເດນີ້ນະ. ບາງຄົນຍັງມີຊຸດທີ 26 ກໍຍັງມີຢູ່. ຊຸດ 26 ກໍຍັງມີ. ແມ່ນ ມີຢູ່. ບໍ່ແມ່ນໝົດອາຍຸແລ້ວຫວາ? ເພິ່ນໄປຕໍ່ມາ. ເພິ່ນຕໍ່ມາ. ບຸນຊ່ວຍເພິ່ນນະ. ໂອ້ ກໍຖືວ່າໂຊກດີໄປເນາະ ໃນຊຸດ. ແລ້ວອັນນີ້ຕອນເສັງນີ້ເຮົາໄດ້ຄະແນນເທົ່າໃດ? ຕັນເສັງ ໂອ້ຍ ໄດ້ນ້ອຍໆເຊິ່ ໄດ້ແຕ່ 130 ເຊິ່. ໂອ້ 130 ໂອ້ ຖືວ່າເກັ່ງ. ມັນກໍຄືຮັບປະກັນການຜ່ານ. ແລ້ວມາຮຽນນີ້ຮູ້ສຶກແນວໃດນີ້ ແບບ ຕອນມາຮຽນບໍ່? ວັດທະນະທຳອາທິດໜຶ່ງນີ້. ຮຽນວັດທະນະທຳອາທິດໜຶ່ງນີ້ຫວາ? ແມ່ນ. ຫຼັງຈາກເສັງແລ້ວກໍຮູ້ສຶກວ່າລືມພາສາເກົາຫຼີໄປຈົນເກືອບໝົດເລີຍແຫຼະ ແລ້ວກໍໄດ້ມາຟື້ນຟູນີ້ກໍຮູ້ສຶກວ່າໂອເຄຂຶ້ນ. ແລ້ວເຮົາມີແບບໄດ້ຮຽນອອນລາຍ ຮຽນຫຍັງລະຫວ່າງລໍບໍ່? ຕອນນັ້ນຫຼັງບໍ່ໄດ້ຮຽນເລີຍ ເພາະວ່າເຮັດວຽກກໍເຮັດວຽກໝົດມື້ໝົດມື້ ກໍເມື່ອຍ ກໍບໍ່ໄດ້ເຮັດ ບໍ່ໄດ້ຮຽນເລີຍ. ແລ້ວມື້ນີ້ເປັນມື້ສຸດທ້າຍແລ້ວ ຮູ້ສຶກຈັ່ງໃດມື້ນີ້? ມື້ນີ້ເປັນມື້ສຸດທ້າຍແລ້ວກໍຮູ້ສຶກຕື່ນເຕັ້ນແດ່ ຮູ້ສຶກດີໃຈແດ່ ແລ້ວກໍຮູ້ສຶກພູມໃຈແດ່. ແລ້ວມື້ບິນເຮົານີ້ອອກແລ້ວບໍ່ ມື້ບິນເຮົາ? ຍັງເທື່ອ ມື້ບິນຍັງບໍ່ອອກເທື່ອຕອນນີ້. ແຕ່ວ່າທຳໃຈໄດ້ແລ້ວເນາະ ວ່າຊິໄປໄວໆນີ້. ແຕ່ວ່າເມື່ອກີ້ກໍໄດ້ຖາມອາຈານ ອາຈານກໍວ່າ ຄັນວີຊາອະນຸມັດແລ້ວກໍໜ້າຈະໄດ້ໄປຊຸດທຳອິດນີ້ກໍ ອັນນີ້ກໍລຸ້ນຢູ່ວ່າຊິໄດ້ໄປຊຸດທຳອິດແທ້ບໍ່. ໂອເຄ ຂອບໃຈ. ສະບາຍດີ ຊື່ຫຍັງເນາະ? ຊື່ເສງຢາງ. ເສງຢາງ ເສງຢາງມາແຕ່ໃສ? ມາຈາກທ່າດິນແດງໃຕ້. ທ່າດິນແດງ. ແມ່ນ. ແຂວງໃດ? ແຂວງນະຄອນຫຼວງ. ອໍ ຄົນນະຄອນຫຼວງເລີຍ. ອັນນີ້ເຮົາເສັງຜ່ານຊຸດໃດ? 31. 31 ອໍ 31 ໄດ້ໄປໄວເນາະ. ແມ່ນ. ເຮົາໄປກະເສດຫຼືວ່າອຸດສາຫະກຳ? ໄປອຸດສາຫະກຳ. ອຸດສາຫະກຳ. ມີໝູ່ໄປນຳບໍ່? ໂດຍ ມີ. ມີ. ຕອນເສັງນີ້ເຮົາໄດ້ຄະແນນເທົ່າໃດ? 135. 135. ຮຽນຢູ່ສູນນີ້ເລີຍບໍ່ ຫຼືວ່າ? ຢູ່ອັນສູນຮິສໄລ. ສູນຮິສໄລ. ໂອ້ ສູນຮິສໄລນີ້ຖືວ່າເຕັມເລີຍເດ້ນີ້ ຫ້ອງເຮົາມີແຕ່ສູນຮິສໄລ. ແມ່ນ. ແລ້ວລະຫວ່າງລໍນີ້ເຮົາເຮັດວຽກຫຍັງຖ້າ? ຊ່ວງທີ່ວ່າລະຫວ່າງລໍຖືກເລືອກ ຊ່ວງເຮົາເສັງຜ່ານແລ້ວ ເຮົາເຮັດວຽກອີ່ຫຍັງລໍບໍ່ ຫຼືວ່າເຮົາ? ບໍ່ ບໍ່ໄດ້ເຮັດ. ບໍ່ໄດ້ເຮັດເລີຍ ມີແຕ່ລໍໄປຢ່າງດຽວເລີຍ. ແມ່ນ. ໂອ້ ແລ້ວເຮົາໄປນີ້ເປັນໂຮງງານກ່ຽວກັບຫຍັງ? ເຮັດເຄື່ອງ ໂຮງງານເຮັດເຄື່ອງ. ເຮັດເຄື່ອງ. ແມ່ນ. ພວກເສື້ອຜ້າບໍ່? ບໍ່ ໄຟຟ້າ. ໄຟຟ້າ. ແມ່ນ. ອໍ ແລ້ວມີໝູ່ໄປນຳບໍ່ນີ້? ໂດຍ ມີ. ມີ. ມີຮຽນຫ້ອງດຽວກັນບໍ່ ຫຼືວ່າຄົນລະຫ້ອງ? ບໍ່ ຄົນລະຫ້ອງ. ແຕ່ວ່າເຄີຍເຈີກັນແລ້ວແມ່ນບໍ່? ແມ່ນ. ໄປນຳກັນຈັກຄົນນີ້? ໄປປະມານສອງຄົນ. ສອງຄົນ. ດີຢູ່ເນາະ ມີໝູ່ໄປນຳ. ແລ້ວມື້ບິນເຮົາ ເພິ່ນປະກາດອອກແລ້ວບໍ່ວ່າເຮົາບິນຮອບໃດ ວັນທີໃດ? ຍັງບໍ່ຮູ້ເທື່ອ. ຍັງບໍ່ຢູ່ເນາະ. ແມ່ນ. ໂອເຄ ຂອບໃຈ. ໂດຍ ເອົາ ຂອບໃຈ. ສອງສາວ ສຳພາດແດ່. ອັນນີ້ຄົນທີ່ໄດ້ສາຍາແບບມາເຊົ້າທີ່ສຸດເນາະໃນຫ້ອງ. ເອົາບາບ. ສະບາຍດີ ຊື່ຫຍັງເນາະ? ແນະນຳຕົວແດ່. ຊື່ເລ. ເລເປັນຄົນແຂວງໃດ? ນະຄອນຫຼວງ. ນະຄອນຫຼວງ. ເຮົາຮຽນພາສານີ້ຮຽນຢູ່ສູນໃດ? ຢູ່ໃສວະ? ສາຍນ້ຳເງິນ. ສາຍນ້ຳເງິນ. ກຽມພາສາເລີຍບໍ່? ສາຍນ້ຳເງິນເລີຍ. ສູນ KL ດຽວນີ້ເຂົາປ່ຽນເປັນ TNN. ຂ້ອຍກໍບໍ່ຈື່ ຂ້ອຍຮຽນດົນລະ ເທື່ອຂ້ອຍຖືກເລືອກກໍປີໜຶ່ງພຸ້ນ. ເຮົາເສັງຜ່ານຊຸດທີ 30. ຊຸດທີ 30. ເຮົາຮຽນຈັກເທີມມາເທີມ? ເທີມດຽວ. ເທີມດຽວ. ເທີມດຽວ ສະຫຼາດນະ ບັງເອີນສະຫຼາດ. ແລ້ວນີ້ເຮົາແບບ ຫຼັງຈາກເສັງຜ່ານແລ້ວ ເຮົາເຮັດອີ່ຫຍັງຕໍ່? ໃຊ້ຊີວິດເລື້ອຍເປື່ອຍ. ໃຊ້ຊີວິດເລື້ອຍເປື່ອຍ. ແບບເງິນມີພໍແລ້ວເນາະ ແບບໃຊ້ຊີວິດແບບ ເງິນເຫຼືອຖົງ. ເປື່ອຍ. ເຂົາກໍຊິດ່າຫົວຂ້ອຍອີກລະ. ແລ້ວຕອນນີ້ແມ່ນເງິນໝົດແລ້ວເນາະ ກໍເລີຍຕ້ອງໄດ້ໄປຫາເງິນໃໝ່. ແມ່ນ. ເຮົາໄປນີ້ໄປໂຮງງານໃດ? ໂຮງງານໄກ່. ໂຮງງານໄກ່. ຮູ້ໜ້າວຽກແລ້ວບໍ່ວ່າເຮົາເຮັດຫຍັງ? ບໍ່ຮູ້. ບໍ່ຮູ້. ໄປເຮັດບຸກໄປເຮັດບຸນເນາະ. ຕາຍເອົາດາບໜ້າ. ເງິນເດືອນນີ້ເຂົາໃຫ້ເຮົາເລີ່ມຕົ້ນນີ້ເທົ່າໃດ? 2 ລ້ານ 3. 2 ລ້ານ 3. ອຸ້ຍ ອັນນີ້ຖືວ່າໄດ້ຫຼາຍເດ້ນີ້. ຮອງອັນດັບສອງເນາະ ມັນມີຜູ້ທີ່ໄດ້ຫຼາຍກວ່າເຈົ້າອີກ. ແມ່ນບໍ່? ແມ່ນ. ຜູ້ໃດ? ໄດ້ເທົ່າໃດ? ລາວວ່າໄດ້ 2 ລ້ານ 4. ໂອ້ຍ ລາງເທື່ອລາວອາດຈະຕັດຄ່າຫ້ອງຫຼາຍກໍໄດ້. ຂອງຂ້ອຍຕັດແສນດຽວເດ້. ຂອງລາວບໍ່ມີທີ່ພັກ ບໍ່ມີອາຫານ. ເດ້ ຂອງຂ້ອຍມີທີ່ພັກໃຫ້ ຕັດເດືອນລະແສນ. ແລ້ວນີ້ເຮົາມີໝູ່ໄປນຳບໍ່? ເດ້ ນັ່ງຂ້າງໜ້າເດ້ ສຳພາດລາວໄປ. ໂອເຄ ສຳພາດ ສຳພາດມາແລ້ວ. ສຳພາດ ສຳພາດ. ແລ້ວມື້ບິນເຮົານີ້ ເຮົາຮູ້ແລ້ວບໍ່? ຮູ້ແລ້ວ. ຮູ້ແລ້ວ. ເດືອນ 2 ທີ 4. ໄປໄວກວ່າໝູ່ເດ້. ຖືວ່າໄປໄວທີ່ສຸດແລ້ວແນ່ເນາະ. ເພາະວ່າຄົນອື່ນຍັງບໍ່ຮູ້ເລີຍ. ແມ່ນ. ແລ້ວຊ່ວງທີ່ວ່າເຮົາມາຮຽນທັກສະນີ້ ເຮົາຮູ້ສຶກແນວໃດ? ຄືແບບ ຄິດວ່າຈະຍາກກໍບໍ່ຍາກ ຄິດວ່າຈະງ່າຍກໍບໍ່ງ່າຍ. ເປັນການທວນຄືນເນາະ. ແມ່ນ. ຫຼັງຈາກທີ່ເຮົາຖິ້ມໄປດົນ. ແມ່ນ. ແລ້ວອາຈານທີ່ສອນນີ້ຮູ້ສຶກວ່າແບບໃດ? ດີ ສອນເຂົ້າໃຈງ່າຍຢູ່. ເພາະວ່າເພິ່ນເນັ້ນເນາະ ເນັ້ນແຕ່ຄຳສັບທີ່ເຮົາຕ້ອງໄດ້ໃຊ້. ໂອເຄ ໂອເຄ. ສະບາຍດີ ອາຈານຊື່ຫຍັງເນາະ? ສະບາຍດີ ຊື່ອະລຸນນະພາ. ອະລຸນນະພາ. ອາຈານສອນຢູ່ນີ້ເປັນແບບສອນກຽມພາສາບໍ່ ຫຼືວ່າຈັ່ງໃດ? ໂດຍ ສອນກຽມພາສາໃຫ້ແຮງງານ. ອໍ ແລ້ວກໍເຮົາມີສອນແບບພິເສດກໍຄືວັດທະນະທຳພ້ອມແມ່ນບໍ່ອາຈານ? ໂດຍ ຢູ່ນີ້ມີວັດທະນະທຳ ສອນວັດທະນະທຳພ້ອມ. ອາຈານສອນຢູ່ນີ້ດົນແລ້ວບໍ່? ປະມານ 3 ປີ. 3 ປີ. ໂດຍ. ແຕ່ວ່ານ້ອງເຄີຍຮຽນຢູ່ນີ້ ແຕ່ວ່າບໍ່ເຄີຍເຫັນອາຈານເນາະ. ອໍ ເຄີຍຮຽນຢູ່ນີ້ບໍ່? ໂດຍ ເຄີຍຮຽນຢູ່. ແມ່ນຮຽນສະໄໝຕັ້ງແຕ່ຢູ່ຕຶກເກົ່າບໍ່? ແມ່ນ. ໂອ້ ຕອນນັ້ນອາຈານກໍມາຊ່ວງເດືອນ 3 2023. ແລ້ວເຮົາ ບໍ່ຮູ້ວ່າໜ້າຈະໄດ້ເຈີກັນບໍ່? ເຮົາປ່ຽນມາສອນແບບວັດທະນະທຳນີ້ດົນແລ້ວບໍ່ອາຈານ? ກະສອນວັດທະນະທຳຢູ່ນີ້ມາຕະຫຼອດເລີຍ ເປັນສູນທີ່ສອນວັດທະນະທຳບ່ອນດຽວເລີຍ. ໃຫ້ອາຈານແນະນຳແດ່ເນາະວ່າ ຮຽນວັດທະນະທຳນີ້ແມ່ນຮຽນກ່ຽວກັບແບບໃດ? ກະຮຽນກ່ຽວກັບກຽມແຮງງານເນາະ ວ່າໄປພຸ້ນຈະຕ້ອງໄດ້ໄປພົບເຈີຫຍັງແດ່ເນາະ ຮຽນຮູ້ກ່ຽວກັບວັດທະນະທຳການໃຊ້ຊີວິດຂອງຄົນເກົາຫຼີທີ່ຢູ່ພຸ້ນເນາະ ຢ່າງເຊັ່ນການໄປຂຶ້ນລົດໄຟ ການໄປໂຮງໝໍ ຫຼືວ່າການທີ່ຢູ່ຮ່ວມກັບຄົນຮ່ວມງານທີ່ຢູ່ເກົາຫຼີ ຢູ່ພຸ້ນຊີ້ນະ. ອີ່ຫຍັງຕ່າງໆ ຫຼາຍອັນຫຼາຍຢ່າງ. ການໃຊ້ຊີວິດເນາະ ອາຈານເນາະ. ໂດຍ ແມ່ນ ຫຼັກໆການໃຊ້ຊີວິດ. ໂອເຄ ອາຈານຝາກຫຍັງບໍ່? ກະຝາກເຖິງແຮງງານທຸກຄົນເນາະ ທີ່ໄປເຮັດວຽກຢູ່ພຸ້ນ ກະໃຫ້ຮັກສາສຸຂະພາບເນາະ. ຊ່ວງນີ້ກະຮູ້ສຶກວ່າເປັນຍາມໜາວເນາະ ຫິມະຕົກ ຈັ່ງໃດກະຮັກສາສຸຂະພາບ. ສຸຂະພາບແມ່ນອັນດັບທີໜຶ່ງເລີຍເນາະ ໃນການເຮັດວຽກ. ເຖິງວ່າເລື່ອງຫາເງິນມັນກໍຈະສຳຄັນ ແຕ່ວ່າສຸຂະພາບເຮົາກໍຕ້ອງມາອັນດັບທີໜຶ່ງ. ໃຫ້ທຸກຄົນຕັ້ງໃຈເຮັດວຽກຫາເງິນ ກັບມາກະຂໍໃຫ້ມີບ້ານມີລົດ ເກັບເງິນໄດ້ຫຼາຍໆ. ຂອບໃຈເດີ. ໂອເຄ ຂອບໃຈອາຈານ.